ການຂີ່ສະລິງຂ້າມນ້ຳລີກແຫ່ງທຳອິດຂອງເມືອງເຟືອງ, ຊຶ່ງໄດ້ເປີດບໍລິການແລ້ວ ແລະ ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວເປັນຢ່າງດີ. ໃນວັນທີ 25 ກຸມພາ 2026 ຜ່ານມານີ້, ເຮືອນແພນາລີເມືອງເຟືອງ ໄດ້ເປີດບໍລິການຂີ່ສະລິງໃຫ້ແກ່ນັກທ່ອງທ່ຽວຢ່າງເປັນທາງການ, ຊຶ່ງເປັນແຫ່ງທຳອິດຢູ່ໃນເມືອງແຫ່ງນີ້, ເຮັດໃຫ້ສ້າງຄວາມສົນໃຈແກ່ແຂກຄົນເປັນຢ່າງດີ, ຊຶ່ງໄດ້ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ພາກັນໄປທົດລອງຂີ່ຢ່າງເບີກບານມ່ວນຊື່ນ ແລະ ມີຄວາມຕື່ນເຕັ້ນປະທັບໃຈ. ເປັນການຂີ່ສະລິງຂ້າມນ້ຳລີກແຫ່ງທຳອິດຂອງເມືອງເຟືອງ ທີ່ໄດ້ສ້າງຂຶ້ນມາເພື່ອດຶງດູດການທ່ອງທ່ຽວໃຫ້ມີຫຼາກຫຼາຍສີສັນທີ່ໜ້າສົນໃຈ. ນອກຈາກຈະໄດ້ຄວາມຕື່ນເຕັ້ນແລ້ວ, ຍັງໄດ້ເຫັນວິວທິວທັດອັນສວຍງາມຂອງເມືອງເຟືອງນຳອີກ, ໂດຍສະເພາະແມ່ນໄດ້ເຫັນທຳມະຊາດ, ສາຍນ້ຳ ແລະ ຜາຕ່າງໆ, ລວມທັງສະຖານທີ່ທ່ອງທ່ຽວເຮືອນແພທີ່ຕັ້ງລຽບຕາມແຄມນ້ຳລີກ, ເຊິ່ງມີຄວາມສວຍສົດງົດງາມ, ເຮັດໃຫ້ເມືອງແຫ່ງນີ້ມີສະເໜ່ ແລະ ກາຍເປັນອີກຈຸດໝາຍປາຍທາງໜຶ່ງຂອງນັກທ່ອງທ່ຽວ, ໂດຍສະເພາະນັກທ່ອງທ່ຽວຕ່າງຊາດ, ເພື່ອມາຢ້ຽມຢາມລາວແລ້ວ ຕ້ອງໄດ້ມາທ່ຽວຢູ່ເມືອງເຟືອງແຫ່ງນີ້, ມານອນຢູ່ເຮືອນແພນ້ຳລີກ ທີ່ເປັນເອກະລັກອັນໂດດເດັ່ນຂອງເມືອງ, ພ້ອມທັງຕັກບາດໃນຕອນເຊົ້າ ທີ່ມີພະສົງສາມະເນນຂີ່ເຮືອມາບິນທະບາດ ທີ່ເປັນຈຸດເດັ່ນທີ່ບໍ່ຄືບ່ອນອື່ນ. ລວມທັງການຂີ່ສະລິງຂ້າມນ້ຳລີກແບບນີ້ ທີ່ຫາກໍເປີດບໍລິການເປັນຄັ້ງທຳອິດ, ຊຶ່ງຄາດວ່າຈະເພີ່ມສີສັນໃຫ້ແກ່ເມືອງເຟືອງແຫ່ງນີ້ມີຄວາມຄຶກຄື້ນຫຼາຍກວ່າເກົ່າ ແລະ ຈະສາມາດດຶງດູດນັກທ່ອງທ່ຽວນັບມື້ຫຼາຍຂຶ້ນ. ສຳລັບຄ່າບໍລິການຂີ່ສະລິງແມ່ນລາຄາ 299,000 ກີບຕໍ່ໜຶ່ງຄົນ. ດັ່ງນັ້ນ, ຖ້າຫາກທ່ານໃດສົນໃຈກໍຢ່າລືມໄປທົດລອງໄດ້, ໄປສຳຜັດກັບການຂີ່ສະລິງຂ້າມນ້ຳລີກແຫ່ງທຳອິດຂອງເມືອງເຟືອງ.